ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມຸງຄຸນຊີວິດ. ມຸງຄຸນຊີວິດຂໍ້ທີ 7 ພາຫູສັດຈັນຈະ ເປັນພະຫູສູດ. ແສງສະຫວ່າງເປັນສິ່ງຈຳເປັນໃນການເດີນທາງຊັ້ນໃດ, ຄວາມເປັນພະຫູສູດກໍເປັນສິ່ງຈຳເປັນໃນການບຸກບືນ ສ້າງຄວາມຈະເລີນໃຫ້ແກ່ຊີວິດ ຊັ້ນນັ້ນ. ພະຫູສູດຄືຫຍັງ? ພະຫູສູດໝາຍເຖິງຜູ້ທີ່ມີຄວາມຮອບຮູ້ ຫຼືເວົ້າສັ້ນໆວ່າ ສະຫຼາດຮູ້. ຄວາມເປັນຜູ້ສະຫຼາດຮູ້ ຄືຜູ້ທີ່ຮູ້ຈັກເລືອກຮຽນໃນສິ່ງທີ່ຄວນຮຽນ, ເປັນຜູ້ທີ່ໄດ້ສຶກສາຮ່ຳຮຽນມາຫຼາຍ, ໄດ້ຍິນໄດ້ຟັງມາຫຼາຍ ແລະ ເປັນຄົນມັກສັງເກດ, ຊຶ່ງຄຸນສົມບັດເຫຼົ່ານີ້ເປັນຕົ້ນທາງແຫ່ງປັນຍາ, ເຮັດໃຫ້ເກີດຄວາມຮູ້ສຳລັບບໍລິຫານຊີວິດ ແລະ ເປັນກະແຈໄຂໄປສູ່ລາບຍົດ, ສັນລະເສີນ, ສຸກ ແລະ ທຸກສິ່ງທີ່ເຮົາປາດຖະໜາ. ຄວາມແຕກຕ່າງລະຫວ່າງບັນດິດ ແລະ ພະຫູສູດ. ບັນດິດຄືຜູ້ມີຄຸນນະທຳປະຈຳໃຈ, ມີຄວາມປະພຶດດີງາມ, ບໍ່ວ່າຈະມີຄວາມຮູ້ຫຼາຍຫຼືໜ້ອຍກໍຕາມ, ບັນດິດຈະໃຊ້ຄວາມຮູ້ນັ້ນໆສ້າງປະໂຫຍດໃຫ້ແກ່ຕົນເອງ ແລະ ຜູ້ອື່ນຢ່າງເຕັມທີ່, ເປັນຜູ້ສາມາດເອົາຕົວລອດໄດ້ແນ່ນອນ, ບໍ່ຕົກໄປສູ່ອະບາຍຍະພູມເປັນເດັດຂາດ. ພະຫູສູດຄືຜູ້ມີຄວາມຮູ້ຫຼາຍ, ແຕ່ຄຸນນະທຳການປະພຶດຍັງບໍ່ແນ່ວ່າຈະດີ, ຍັງບໍ່ແນ່ວ່າຈະເອົາຕົວລອດໄດ້. ຖ້າໃຊ້ຄວາມຮູ້ທີ່ມີຢູ່ໄປສ້າງຄວາມຊົ່ວ, ເຊັ່ນ ເອົາຄວາມຮູ້ດ້ານເຄມີໄປຜະລິດເຮໂຣອິນ, ກໍອາດຕົກນະຮົກໄດ້. ລັກສະນະຄວາມຮູ້ທີ່ສົມບູນດ້ວຍພະຫູສູດ. ໜຶ່ງ ຮູ້ເລິກ ໝາຍເຖິງຮູ້ເລື່ອງລາວສາວໄປຫາຕົ້ນເຫດໃນອະດີດໄດ້ຢ່າງເລິກເຊິ່ງເຖິງການເປັນມາຂອງມັນ, ເຊັ່ນ ແພດໝໍເມື່ອເຫັນອາການຂອງຄົນເຈັບກໍບອກໄດ້ວ່າເປັນໂລກຫຍັງ, ຮູ້ໄປຮອດວ່າເປັນໂລກນີ້ເປັນເພາະເຫດໃດ, ຫຼື ນາຍຊ່າງເມື່ອເຫັນອາການຂອງເຄື່ອງຈັກທີ່ເປ່ເພ ກໍສາມາດບອກໄດ້ວ່າເຄື່ອງຈັກເປັນຫຍັງ, ເພຢູ່ບ່ອນໃດ, ເປັນດ້ວຍເຫດໃດຈຶ່ງເພ ເປັນຕົ້ນ. ສອງ ຮອບຮູ້ ໝາຍເຖິງມັກສັງເກດການ, ຮູ້ຈັກສິ່ງຕ່າງໆຮອບຕົວ, ສະພາບພູມິປະເທດ, ດິນຟ້າອາກາດ, ຜູ້ຄົນໃນຊຸມຊົນ, ຄວາມເປັນໄປຕ່າງໆຮອບຕົວ, ສິ່ງທີ່ຄວນຮູ້ຕ້ອງຮູ້. ສາມ ຮູ້ກວ້າງ ໝາຍເຖິງສິ່ງອ້ອມຕົວແຕ່ລະຢ່າງທີ່ຮູ້ ກໍຮູ້ຢ່າງລະອຽດ, ຮູ້ເຖິງການພົວພັນກ່ຽວຂ້ອງກັນຂອງສິ່ງນັ້ນກັບສິ່ງອື່ນໆອີກດ້ວຍ, ຄ້າຍຄືກັນ ຕ່າງກັນ, ແຕ່ວ່າເກັບກຳລາຍລະອຽດໄດ້ຫຼາຍຂຶ້ນ. ສີ່ ຮູ້ໄກ ໝາຍເຖິງເບິ່ງການໄກ, ຮູ້ເຖິງຜົນທີ່ຈະຕາມມາໃນອະນາຄົດ. ເຊັ່ນ ເຫັນສະພາບດິນຟ້າອາກາດກໍຮູ້ທັນທີວ່າປີນີ້ພືດຜົນຊະນິດໃດຈະຂາດແຄນ. ເຫັນພຶດຕິກຳຂອງຜູ້ຮ່ວມງານບໍ່ໜ້າໄວ້ວາງໃຈກໍຮູ້ໄດ້ທັນທີວ່າເຂົາກຳລັງຈະຄິດບໍ່ດີ. ເຫັນຕົນເອງເລີ່ມຢ່ອນຍານຕໍ່ການປະຕິບັດທຳ ກໍຮູ້ໄດ້ທັນທີວ່າ ຖ້າປ່ອຍໄວ້ແບບນີ້ຕໍ່ໄປ, ຕົນກໍຈະເສື່ອມຈາກບຸນກຸສົນລະທຳທັງຫຼາຍ. ຜູ້ທີ່ປະກອບດ້ວຍຄວາມຮູ້ສີ່ປະການນີ້ ທັງທາງໂລກ ແລະ ທາງທຳ ຈຶ່ງຈະເປັນພະຫູສູດທີ່ແທ້ຈິງ. ຄຸນສົມບັດຂອງພະຫູສູດ ຫຼື ນັກສຶກສາທີ່ດີ. ໜຶ່ງ ພະຫູສຸຕາ, ອ່ານຫຼາຍຟັງຫຼາຍ, ຄືມີນິໄສມັກຟັງ, ມັກອ່ານ, ມັກຄົ້ນຄວ້າ, ຍຶດຖືຫຼັກ, ຮຽນຈາກຄູ, ເບິ່ງອ່ານຕຳລາ, ຮັບຟັງປາຖະກະຖາ. ສອງ ທະຕາ, ຄວາມຕັ້ງໃຈຈື່ຈຳ, ຄືມີຄວາມຈື່ຈຳດີ, ຮູ້ຈັກຈັບສາລະສຳຄັນ, ຈັບໃຈຄວາມໃຫ້ໄດ້, ແລ້ວຈື່ຈຳໄດ້ຢ່າງຖືກຕ້ອງ. ຄົນທີ່ມີຄວາມຈື່ຈຳບໍ່ດີ ເພາະພົບຊາດໃນອະດີດ ມັກເວົ້າຕົວະ, ດື່ມເຫຼົ້າຫຼາຍ. ດັ່ງນັ້ນ, ຖ້າຊາດນີ້ເຂົາບໍ່ດື່ມເຫຼົ້າ, ເຂົ້າເທັກເຂົ້າບາ, ຕົວະຍົວະຫຼອກລວງ ແລະ ພະຍາຍາມໝັ່ນຈົດໝັ່ນຂຽນເລື້ອຍໆ, ບໍ່ດົນກໍຈະເປັນຄົນທີ່ມີຄວາມຈື່ຈຳດີ. ສາມ ວາຈະສາປະລິຈິຕາ ຄືທ່ອງໄດ້ເລົ່າໄດ້ກັບປາກ, ຄືຕ້ອງຝຶກເລົ່າຈົ່ມໃຫ້ໄດ້ກັບປາກ, ເລົ່າຈົນຂຶ້ນໃຈ, ຈື່ໄດ້ຄັກແນ່ຈະແຈ້ງ, ໂດຍບໍ່ຕ້ອງໄດ້ເປີດຕຳລາເບິ່ງ, ໂດຍສະເພາະພະທຳຄຳສັ່ງສອນຂອງພະພຸດທະເຈົ້າ, ຊຶ່ງເປັນຄວາມຈິງແທ້ແນ່ນອນ, ບໍ່ປ່ຽນແປງ, ຄວນເລົ່າໃຫ້ໄດ້ຂ ຂຶ້ນໃຈທຸກຂໍ້ທຸກວັກ ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເລົ່າໄດ້. ສ່ວນວິຊາການທາງໂລກຍັງມີການປ່ຽນແປງໄປເລື້ອຍໆ ເພາະຍັງບໍ່ມີໃຜຮູ້ແທ້. ດັ່ງນັ້ນຈຶ່ງຄວນເລົ່າແຕ່ສິ່ງທີ່ສຳຄັນ ແລະ ໝັ່ນຄິດຫາເຫດຜົນໄປນຳດ້ວຍ. ສີ່ ມະນະສານຸເປກຂາ ຂຶ້ນໃຈ ຄືໃສ່ໃຈນຶກຄິດຕຶກຕອງ ຫາສາເຫດ ຫາເຫດຫາຜົນໃຫ້ເຂົ້າໃຈຕະຫຼອດ, ພິຈາລະນາໃຫ້ຖ້ວນຖີ່, ນຶກເຖິງເທື່ອໃດກໍເຂົ້າໃຈຕະຫຼອດໂລດ. ຫ້າ ທິດຖິຍາ ສຸປະຕິວິດທາ ການຮູ້ແຈ້ງແທງຕະຫຼອດດ້ວຍປັນຍາ ກໍເຂົ້າໃຈແຈ້ງທັງພາກທິດສະດີ ແລະ ພາກປະຕິບັດ. ຄວາມຮູ້ກັບໃຈເປັນອັນໜຶ່ງອັນດຽວກັນ. ຢ່າງໃດກໍຕາມ, ຕາບໃດຍັງບໍ່ໄດ້ຝຶກສະມາທິຢ່າງຈິງຈັງ, ຄຸນສົມບັດຂໍ້ນີ້ກໍຈະບໍ່ເກີດຂຶ້ນໄດ້ຢ່າງເຕັມທີ່. ລັກສະນະຂອງຜູ້ທີ່ເປັນພະຫູສູດບໍ່ໄດ້. ໜຶ່ງ ຄົນລາຄະຈະລິດ ຄືຄົນຂີ້ອ້າງ, ບ້າຍ້ອງ, ເຈົ້າສຳອອຍ, ພິຖີພິຖັນກັບຄວາມງາມຈົນເກີນເຫດ, ມົວແຕ່ແງ່ງອນ, ມົວເມົາແຕ່ການແຕ່ງຕົວ, ຈົນບໍ່ມີເວລາຮ່ຳຮຽນ, ອ່ານຄົ້ນຄວ້າຫາຄວາມຮູ້. ຄົນພວກນີ້ແກ້ໄຂໄດ້ໂດຍໃຫ້ໝັ່ນຄິດເຖິງຄວາມຕາຍ, ພິຈາລະນາຊາກສົບອະສຸພະຢູ່ເນືອງໆ. ສອງ ຄົນໂທສະຈະລິດ ຄືຄົນມັກໂມໂຫໂທໂສ, ຄຽດງ່າຍ, ໃຈນ້ອຍ, ຜູກພະຍາບາດ, ມົວແຕ່ຄຽດແຄ້ນ, ຈົນບໍ່ມີເວລາຄິດໄຕ່ຕອງ. ພວກນີ້ແກ້ໄຂດ້ວຍການໃຫ້ໝັ່ນຮັກສາສິນ ແລະ ຄິດແຜ່ເມດຕາເປັນປະຈຳ. ສາມ ຄົນໂມຫະຈະລິດ ຄືຄົນຖືເບົາ, ຂີ້ລືມ, ມັກງ່າຍ, ເຮັດຫຍັງກໍບໍ່ພະຍາຍາມເຮັດໃຫ້ດີ, ຂໍໃຫ້ແລ້ວເສັດສິ້ນເທົ່ານັ້ນ, ສະຕິບໍ່ໝັ້ນຄົງ, ໃຈກະດ້າງໃນກຸສົນ, ສົງໄສໃນພະລັດຕະນະໄຕ ວ່າມີຄຸນແທ້ຈິງຫຼືບໍ່. ພວກນີ້ແກ້ໄຂໂດຍການໃຫ້ໝັ່ນຝຶກສະມາທິຢ່າງສະໝ່ຳສະເໝີ. ສີ່ ຄົນຂີ້ຢ້ານ ຄືພວກຂາດຄວາມເຊື່ອໝັ້ນໃນຕົນເອງ, ບໍ່ກ້າລົງມືເຮັດຫຍັງ, ຢ້ານຖືກຕິ, ລໍຖ້າແຕ່ຈະເປັນຜູ້ຕາມ, ບໍ່ມີຄວາມຄິດລິເລີ່ມ. ພວກນີ້ແກ້ໄຂໄດ້ໂດຍໃຫ້ຄົບກັບຄົນມາດຕະຖານ, ຄືຄົບກັບບັນດິດ, ຈະຄິດຈະອ່ານ, ຈະເຮັດຫຍັງກໍໃຫ້ຈັບໃຫ້ເຮັດແຕ່ສິ່ງທີ່ເປັນມາດຕະຖານ, ບໍ່ພຽງແຕ່ວ່າໃຫ້ເຮັດແລ້ວໆໄປເທົ່ານັ້ນ. ຫ້າ ຄົນມັກໃນອາມິດ ຄືພວກບ້າສົມບັດ, ຕີລາຄາຊັບສິນວ່າມີຄຸນຄ່າຫຼາຍກວ່າຄວາມຮູ້, ເຮັດໃຫ້ບໍ່ຢາກຂົນຂວາຍຊອກສະແຫວງຫາປັນຍາເທົ່າທີ່ຄວນ. ຫົກ ຄົນແປະໆບາງໆ ຄືພວກທີ່ເຮັດແບບແປະໆບາງໆ, ເຍາະໆແຍະໆ, ບໍ່ເຮັດແທ້ທຳຈິງ. ເຈັດ ນັກເລງເຫຼົ້າ ຄືພວກຂີ້ເມົາຂາດສະຕິ, ໝົດຫົນທາງທີ່ຮຽນຮູ້. ແປດ ຄົນທີ່ມີນິໄສຄືເດັກນ້ອຍ ຄືພວກທີ່ມັກກະອຶກກະອັກ, ມ່ວນຊື່ນເຮຮາຈົນເກີນເຫດ, ບໍ່ມີຄວາມຮັບຜິດຊອບ. ວິທີຝຶກຕົນເອງໃຫ້ເປັນພະຫູສູດ. ໜຶ່ງ ສະຫຼາດເລືອກຮຽນແຕ່ສິ່ງທີ່ຄວນຮຽນ. ສອງ ຕັ້ງໃຈຮຽນວິຊາທີ່ຕົນເລືອກຢ່າງເຕັມຄວາມສາມາດ. ສາມ ມີຄວາມກະຕືລືລົ້ນທີ່ຈະສຶກສາຫາຄວາມຮູ້ເພີ່ມເຕີມຢູ່ສະເໝີ. ສີ່ ຕ້ອງຫາຄວາມຮູ້ທາງທຳມະຄວບຄູ່ໄປກັບຄວາມຮູ້ທາງໂລກດ້ວຍ. ຫ້າ ເມື່ອຮຽນແລ້ວກໍຕັ້ງໃຈຈື່ຈຳໄວ້, ພ້ອມທີ່ຈະນຳຄວາມຮູ້ໄປໃຊ້ໃນທັນທີ. ຂໍ້ເຕືອນໃຈ. ຖ້າມີຄວາມຮູ້ທາງໂລກຢ່າງດຽວ, ບໍ່ວ່າຕົນຈະເປັນຄົນສະຫຼາດປານໃດກໍຕາມ, ກໍມີໂອກາດພາດພັ້ງໄດ້, ເຊັ່ນ ຄວາມຮູ້ເລື່ອງປະລະມະນູ ອາດຈະນຳໄປສ້າງເພື່ອລ້າງຜານກັນໄດ້. ດັ່ງນັ້ນ, ເຮົາຕ້ອງສຶກສາຫາຄວາມຮູ້ທາງທຳເພື່ອໄວ້ກຳກັບທາງໂລກ. ຄວາມຮູ້ທາງທຳຈະເປັນເໝືອນດວງປະທີບສ່ອງແສງໃຫ້ເຫັນວ່າ ສິ່ງທີ່ເຮົາຮູ້ຢູ່ນັ້ນຖືກຫຼືຜິດ, ຄວນຫຼືບໍ່ຄວນ. ຜູ້ທີ່ຄິດຈະຕັກຕວງເອົາແຕ່ຄວາມຮູ້ທາງໂລກ, ເຖິງຈະສະຫຼາດ, ຮັ່ງມີ, ມີອຳນາດຫຼາຍປານໃດກໍບໍ່ໜ້າຮັກ, ບໍ່ໜ້າເຄົາລົບນັບຖື, ບໍ່ໜ້າຢຳເກງ, ທັງມັກເປັນຄົນປະເພດເອົາຕົວເອງບໍ່ລອດ. ຄວນຈຳໄວ້ວ່າ ຄວາມຮູ້ທີ່ເກີດແກ່ຄົນພານຍ່ອມນຳຄວາມຈິບຫາຍມາໃຫ້, ເພາະເຂົາຈະນຳເອົາຄວາມຮູ້ນັ້ນໄປໃຊ້ໃນທາງທີ່ຜິດໆ. ເຮົາທຸກຄົນຈຶ່ງຄວນຊອກສະແຫວງຫາການສຶກສາທັງທາງໂລກ ແລະ ທາງທຳ ແລະ ໃຫ້ຄວາມຮູ້ຫຼາຍເກີນກວ່າວຽກງານທີ່ຕົນຮັບຜິດຊອບ. ຄວາມຮູ້ທີ່ເກີນນີ້ຈະເປັນເໝືອນດວງປະທີບສ່ອງແສງໃຫ້ເຫັນທາງເບື້ອງໜ້າ ທີ່ຈະນຳໄປສູ່ຄວາມສຳເລັດໄດ້ໂດຍງ່າຍ. ອານິສົງຂອງການເປັນພະຫູສູດ, ໜຶ່ງ ເຮັດໃຫ້ເປັນທີ່ເພິ່ງຂອງຕົນເອງໄດ້, ສອງ ເຮັດໃຫ້ໄດ້ຄວາມເປັນຜູ້ນຳ, ສາມ ເຮັດໃຫ້ອົງອາດກ້າຫານໃນທຸກບ່ອນທຸກທີ່, ສີ່ ເຮັດໃຫ້ບໍລິບູນດ້ວຍລາບຍົດສັນລະເສີນສຸກ, ຫ້າ ເຮັດໃຫ້ໄດ້ຮັບຄຳຊົມເຊີຍ, ໄດ້ຮັບການຍ້ອງຍໍເກງໃຈ, ຫົກ ບໍ່ມີໃຜຍາດແຍ່ງເອົາໄປ, ເປັນສະຫະຊາດ, ເປັນປັນຍາຕິດຕົວຂ້າມພົບຂ້າມຊາດໄປ, ເຈັດ ເປັນພື້ນຖານຂອງສິລະປະ ແລະ ຄວາມສາມາດອື່ນໆຕໍ່ໄປ, ແປດ ເຮັດໃຫ້ບັນລຸມັກຜົນນິບພານໄດ້ໂດຍໄວ ແລະ ງ່າຍ.